ຕະຫຼາດເຊົ້າຢ້ານປະມານມື້ອື່ນເນາະ ເປັນວັນຈັນເນາະພີ່ນ້ອງ. ອັນນີ້ເຂົາເພິ່ນຂາຍຢູ່ແຖວໃນຕະຫຼາດ ຂາຍຢູ່ທາງໃນແລ້ວແຖວນີ້ນະ. ໂອ້ ໄດ້ຊື້ໝາກແຕງມາໃຫ້ແມ່ເຖົ້າກ່ອນ ຊື້ເອົາໝາກແຕງກັບໝາກແຕງຂາວເນາະ. ຖົງເທົ່າໃດນີ້ນະ? ຖົງ 20 ພຸ້ນ ສີ່ໜ່ວຍເນາະ ສີ່ໜ່ວຍ 20 ພັນພີ່ນ້ອງ. ເພາະວ່າແມ່ເຖົ້າເພິ່ນລາວຄະລຳ. ສາມໄມ້ 10 ສາມໄມ້ 10 ກຳລັງແຊບໆ ແມ່ຄ້າກຳລັງຈ້ຳແລ້ວ. ໂອ້ຍ ອັນນີ້ໄຂ່ເນາະ ໄຂ່ຈັກຊິແມ່ນໄມ້ເທົ່າໃດ ປະມານ 10 ພັນນີ້ ຂະໜົມພ້ອມ. ສະບາຍດີ ສະບາຍດີ ແລ້ວກະສະຫວັດດີເດີພີ່ນ້ອງ. ສະບາຍດີຕອນເຊົ້າໆນະ ເພາະວ່າຕອນເຊົ້າມື້ນີ້ຊິໄດ້ໄປເມືອງພີ່ນ້ອງເອີຍ ໄປກັບສາວແປງເພິ່ນ ໃຫ້ນາງແປງເພິ່ນເປັນຄົນຂັບລົດ ເພາະກະຊິໄດ້ສອນພີ່ນ້ອງເອີຍ. ຄົນຜູ້ສອນນະຊິໄດ້ສົບກັນນອກໄດ໋ ຜູ້ຂັບນະບໍ່ໄດ້ສົບດອກກັນນອກ ຫ້ອຍສົບກັນນອກນະ. ສາວແປງເພິ່ນນະ ເພິ່ນບໍ່ສົບເລີຍ. ໄປເມືອງກ່ອນພີ່ນ້ອງ ໄປເລາະເບິ່ງ ໄປເລາະເບິ່ງຕະຫຼາດກ່ອນ. ໂອ້ຍ ໝວກກັນນັອກຂ້ອຍຕົກແລ້ວນະ. ພໍ່ເຖົ້າກໍພາໃຫ້ຊື້ຫັ້ນຊື້ນີ້ແລ້ວໄດ໋ ຫຼາຍຢ່າງທີ່ຊື້ເນາະ. ໄປໃສໄປມາ ຂຶ້ນລົດກ່ອນເນາະພີ່ນ້ອງເນາະ ໄປເບິ່ງນຳກັນຕະຫຼາດ ຕະຫຼາດເມືອງໃໝ່ຊິເປັນແນວໃດ. ໄປຂີ່ລົດຈັກກໍໄປເນາະ ໄປເປັນຄົນຂັບລົດ ເປັນແນວໃດລະ ໄປລົດມາຢູ່ນີ້ແຫຼະ. ກ່ອນຊິໄປກໍໃນບ້ານສາວເພັດສະດີນະ ມີໂຂເດ້ພີ່ນ້ອງເອີຍ ໄຕ່ໂຂນີ້ ໄຕ່ໂຂນີ້ໄດ໋ນີ້. ສາວແປງເປັນຄົນຂັບລົດໄຕ່ໂຂ ວັງເວວັງເວຢູ່ ກໍມີລົດໄຖພ້ອມນະພີ່ນ້ອງ ລົດໄຖໄປກ່ອນ ລົດໄຖເຂົາເຈົ້າໄປຂາຍເຂົ້າເບາະ ໄປຂາຍເຂົ້າຢູ່ເມືອງສອງໄຊນະ. ແປງເພິ່ນກໍໄປຂາຍເຂົ້າພີ່ນ້ອງເອີຍ. ອັນນີ້ບ້ານພູໂຂງ ໄປທາງພຸ້ນເຂົາເຈົ້າກໍຂັບລົດໄຖໄປເມືອງຄືກັນພີ່ນ້ອງເອີຍ ເຂົາເຈົ້າກໍໄປເດ້. ເສັ້ນທາງກໍຍາກຍາກແລ້ວເດ້ພີ່ນ້ອງເອີຍ ຕອນນີ້ໜ້າຝົນແລ້ວ ໜ້າຝົນເສັ້ນທາງກໍຊິມື່ນແດ່ນີ້ແຫຼະ. ໄປນີ້ກໍຈັກໜ້ອຍ ແຖວທາງໜ້າພຸ້ນອີກກໍຍາກຄືກັນເດ້ພີ່ນ້ອງເອີຍ. ແຖວທາງນີ້ກໍທົ່ງນາເຂົາເຈົ້າ ເບິ່ງທາງນະເປັນຂີ້ຕົມກະໂລກກຸບກິບ ບ້ານສາວເພັດສະດີ. ຜູ້ໃດມາຫາຜູ້ສາວຜູ້ບ່າວນີ້ຊິຍອມຕັ້ງແຕ່ທາງເຂົ້າບ້ານພີ້ແຫຼະ ຂ້ອຍເບິ່ງຄັກແລ້ວ. ອ້າ ທາງພີ້ແຮງກະເຕະຂະໜາດ ຊິໄປໄດ້ຢູ່ບໍ່? ໄປບໍ່ໄດ້ລະລົງກ່ອນເດີ. ເດນີ້ ໄປທາງນີ້ ໄປທາງນີ້. ເອົ້າ ເຈົ້າພີ່ນ້ອງເອີຍ ຍາກ ຍາກແລ້ວໄດ໋. ໄປທາງນີ້ແຫຼະ ຄ່ອຍໄປ. ໂອ້ ບໍ່ແມ່ນຂ້ອຍຊິໄດ້ລົງບໍ່ນີ້ນະ. ໂຕພີ່ນ້ອງເອີຍ ດີໆໄດ໋ ບາດນີ້ໄດ້ເນາະ. ໄປ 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 ໃສ່ເດັກໜຶ່ງໄປນະ. ທາງຂ້ອຍກໍຊິບໍ່ໄຫວຄືກັນເດີນີ້ເດີ ຂ້ອຍກໍຊິໄດ້ຍ່າງແຫຼະແບບນີ້ນະ. ໃກ້ຊິຮອດໂຂແລ້ວພີ່ນ້ອງ ໂຂເຊ ໂຂເຊ ບ້ານສາວເພັດສະດີ ໂຂເຊຈຳພອນພີ່ນ້ອງ. ເຊໃນບ້ານນີ້ ແບບວ່າອັນດັບເບາະລົດແລ້ວດຽວນີ້ນະ. ທາງກໍຊິຍາກ ຄົນເຂົາເຈົ້າກໍດຳນາໄດ໋ພີ່ນ້ອງ ເຂົາກໍດຳນາຫຼາຍຄົນຄືກັນພີ່ນ້ອງເດ້ ສີ່ຫ້າຫົກຄົນ. ປ້າດ ຄ່ອຍເດີ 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 ຄ່ອຍເດີ. ຈັບເຂົ້າລົດນັ້ນ ຈັບບິດ ເພິ່ນບໍ່ໃຫ້ຍ່າງຊ້ຳ ຂ້ອຍກໍວ່າຫາຊິລົງຜູ້ໜຶ່ງ ເພິ່ນບິດລົດໄປ. ໂອ້ຍ ຍັງຊິຫຼຽວເບິ່ງເຂົາດຳນາຢູ່ ຫຼຽວເບິ່ງເດີ ທາງນີ້ຖົມແດ່ ຖົມທາງແດ່ ຖົມທາງແດ່ ໄປຍາກນີ້ ທາງຄືກະນັ້ນພໍແຮງລະ. ອັນນີ້ແຫຼະໂຂເຊພີ່ນ້ອງ ໂຂເຊຈຳພອນ ບ້ານນາທົມພີ່ນ້ອງເອີຍ ເດ້. ປ້າ ເຂົາເຈົ້າກໍມາຈັກມາອີ່ຫຍັງໄດ໋ ພວກຜູ້ບ່າວ ຜູ້ບ່າວນ້ອຍເຂົາ. ຜູ້ບ່າວນ້ອຍມາຫາຫຼິ້ນ. ນ້ຳກະຊ່ວງນີ້ບໍ່ຢາກຫຼາຍປານໃດແລ້ວ ນ້ຳກະຂຸ່ນໆ ເຂົາເຈົ້າຕຶກປາໄດ້ຢູ່ບໍ່. ເຂົາລົງຂີ່ເຮືອເດ້ພີ່ນ້ອງເດ້ ກຳລັງຂີ່ເຮືອຢູ່ເດ້ທາງພຸ້ນ. ໄດ້ຂີ່ເຮືອໄດ້ຈັກຜູ້ຊາຍເຂົາເຈົ້າພີ່ນ້ອງເອີຍ ຜູ້ຊາຍເຂົາຂີ່ເຮືອນະ ຂີ່ເຮືອສອງຄົນ ເຂົາເຈົ້າຕຶກປາ ຕຶກປາແຖວເຊເດ້ພີ່ນ້ອງເດ້. ເຈົ້າຫຼຽວເຫັນບໍ່ເດ້ ຕອນນັ້ນຫຼາຍ ຂ້ອຍລະຄິດເປັນຕາຢ້ານນະ ໄຕ່ຂົວ ຂີ່ມີ ສ່ວນຫຼາຍມີຕັ້ງແຕ່ຂີ່ອັນລົດເນາະ ແລ່ນກາຍໄປກາຍມາ ກາຍໄປກາຍມາ ບໍ່ໄດ້ອັນຊິໄດ້ລົງຍ່າງນະ ຫາກໍຊິລົງຍ່າງມື້ນີ້ແຫຼະ ລົງຍ່າງລອງເບິ່ງ. ອັນຂົວນີ້ກໍເຮັດແລ້ວໄວຈັບຈ່ອຍຈັບຈ່ອຍເດີພີ່ນ້ອງເອີຍ ເພາະວ່າຫາກໍເຮັດນີ້ ຂົວນີ້ປີກາຍນີ້ແຫຼະ ເຂົາເຈົ້າເຮັດຂົວນີ້ນະ ແລ້ວເພິ່ນກໍມາເປີດເລີຍ ມາເປີດກໍເປີດຊ່ວງເດືອນ 7 ນະ ເດືອນ 7 ກັບເດືອນ 8. ໂອ້ ຜູ້ບ່າວນ້ອຍກໍມາອັນເບິ່ງນ້ຳຂົວນີ້ບໍ ເບິ່ງນ້ຳເຊບໍ? ອັນນີ້ສາຍຫ້ວຍໂຕນີ້ຂຶ້ນທາງຫ້ວຍຕອນຂ້ອຍຖ່າຍຕອນນັ້ນແຫຼະ ຫ້ວຍບ່ອນແກງເດ້ ບ່ອນຂ້ອຍໄປຖ່າຍຕອນນັ້ນນະ. ນ້ຳເປັນສອງສີເລີຍພີ່ນ້ອງ ພຸ້ນເປັນນ້ຳສີດຳ ແລ້ວກໍອອກມາເປັນສີຂຸ່ນ ເພາະວ່າຢູ່ບ່ອນນີ້ສາຍ ບາງທີກໍຝົນຕົກຢູ່ທາງເໜືອ ບ້ານນາປອດນາຍອນພຸ້ນ ອັນນ້ຳເຊອັນເນີ້ຍ ຂຶ້ນໄປຈົນຮອດພຸ້ນ ຕີນພູສັງແຮ່ພຸ້ນໄດ໋ພີ່ນ້ອງເອີຍ ຂຶ້ນໄກໆເລີຍອັນນີ້ ຂຶ້ນໄປຈົນຮອດຕີນພູສັງແຮ່ ບ້ານນາປອດ ບ້ານນາຍອນ ບ້ານນາປະຄາ ໄກຂະໜາດໃດ໋. ແຖວທາງໂຕນີ້ແມ່ນອັນຫ້ວຍໂຕນີ້ ຫ້ວຍຈະແບະ ຫ້ວຍບ້ານນາຖົມແຫຼະໂຕນີ້ນະ ຫ້ວຍບ້ານນາຖົມ ຂຶ້ນໄປຈົນຮອດບ້ານຫ້ວຍເດີ ນາເລົ່າພີ່ນ້ອງ ຂຶ້ນໄປທາງພຸ້ນເລີຍໄດ໋. ວ້າ ໄກໆເດ້ ສາຍຫ້ວຍນີ້ຂຶ້ນໄປກໍຈົນຮອດ ກາຍຫ້ວຍເດີ ກາຍຫ້ວຍເດີ ບ້ານຫ້ວຍເດີ ບ້ານນາເລົ່າ ຈັກອີ່ຫຍັງອີກຕໍ່ໄປນະ ນ້ຳສາຍໂຕນີ້ນະ ສາຍໂຕນີ້ນະ ມັນມາແບ່ງກັນ ມັນມາແບ່ງກັນຢູ່ບ່ອນນີ້ແຫຼະ ຢູ່ບ່ອນຂົວນີ້. ມັນຄືຍະກັນແບບນີ້ ໂອ້ ເຂົາເຈົ້າຕໍ່ກັນເນາະ. ພຸ້ນ ເຈົ້າຂີ່ເຮືອຫາປາພີ່ນ້ອງ ຂີ່ເຮືອຫາປາເດ້ ສອງຄົນໄດ້ຕຶກປາ ຕຶກປາແຖວເຊ. ຄັນຍາມດິນຊາຍກໍເຂົາເຈົ້າສ່ວນຫຼາຍມາເອົາດິນຊາຍຢູ່ນີ້ລະໄປເຮັດເຮືອນນະ ດິນຊາຍຢູ່ບ່ອນນີ້ ເຂົາເຈົ້າມາຂຸດເອົາໃສ່ລົດໄຖ ລົດໃຫຍ່ກໍມີ ຜູ້ບາງຄົນມີລົດໃຫຍ່ກໍໄດ້ໃສ່ລົດໃຫຍ່ເນາະ ເອົາດິນຊາຍນີ້ໄປອັນເຮັດເຮືອນ. ກວ້າງຢູ່ເດ້ພີ່ນ້ອງເອີຍ ບັກກວ້າງໆນະ. ປ້າ ຜູ້ບ່າວນ້ອຍມາອີກຫຍັງນີ້ນະ ຫຶ ເຈົ້າເຮັດຫຍັງນີ້ນະ ລົດໂສ້ຂາດບໍ່? ເອີ ຜູ້ບ່າວສອງສາມຄົນ ຜູ້ບ່າວນ້ອຍ ຜູ້ບ່າວເນັກເນາະ ເຈົ້າມາແປງລົດ ແປງລົດຢູ່ໃນນີ້ ລົດສອງຄັນ ມາລັດຜູ້ສາວຢູ່ເຊນີ້ບໍ່? ຢ້ານວ່າມາລັດຜູ້ສາວຢູ່ໃນເຊນີ້ ກວ້າງຈະໄດ້ນີ້ໄດ໋ ທາງພີ້ກະ ປ້າໂຕ ສາຍເຊບ້ານນາຖົມພີ່ນ້ອງເອີຍ ຂົວບ້ານນາຖົມ. ບາດນີ້ໄປມາກໍສະດວກສະບາຍແລ້ວພີ່ນ້ອງເອີຍ ແຕ່ເກົ່ານະ ແຕ່ເສັ້ນທາງໂຕນີ້ທີ່ຂ້ອຍລົງນະ ລົງແຕ່ເກົ່າຂີ່ເຮືອ ໄດ້ຂີ່ເຮືອຂ້າມເຊ ແຕ່ຂ້າວສາວເພັດສະດີໄປອັນ ເຂົ້າໂຮງຮຽນກໍໄດ້ຂີ່ເຮືອເດ້ພີ່ນ້ອງເອີຍ ຂີ່ເຮືອນີ້ແຫຼະຂ້າມເຊເດ້ ບ່ອນນີ້ທາງລົງນະ ແຕ່ກ່ອນນະ ບ່ອນທາງລົງທາງນີ້ ທາງລົງທາງນີ້ ແລ້ວກໍຂີ່ເຮືອນະ ຂ້າມເຊໂຕນີ້ແຫຼະ ໄປທາງພຸ້ນເລີຍພີ່ນ້ອງ ຂຶ້ນທາງພຸ້ນເລີຍ. ອັນນີ້ເພິ່ນແມ່ນເຂົາເຈົ້າຕັດທາງເລີຍເດ້ ເຂົາເຈົ້າໄດ້ຕັດທາງເລີຍ ເພາະວ່າຕັດທາງໂຕນີ້ ຕັດຊື້ມາເລີຍ ແລ້ວກໍເຮັດຂົວເລີຍເດ້ ເຮັດຂົວ ດຽວນີ້ກໍສະບາຍແລ້ວ ສະແປງເພິ່ນ. ທາງຕໍ່ໜ້າພີ້ອີກກໍຊິເປັນຂົວພີ່ນ້ອງ ເປັນຂົວແລ້ວ ທາງຕໍ່ໜ້າພີ້ກໍເປັນຂົວ. ອັນນີ້ຂົວຫ້ວຍປຸ້ງບໍ່ນີ້? ກີ້ນີ້ເວົ້າຜິດແລ້ວຊະເນາະ. ນ້ຳກໍມີແລ້ວພີ່ນ້ອງ ພີ່ນ້ອງເອີຍ ຂົວຫ້ວຍປຸ້ງ. ພຸ້ນເລີຍ ບ້ານດົງນ້ຳໜານພີ່ນ້ອງ ໃກ້ຊິຮອດຕົວເມືອງແລ້ວ. ລົດກໍເຫັນລົດແລ່ນກັນໄປກັນມາແລ້ວ ທັງລົດໄຖເຂົາເຈົ້າກໍໄປໜ້າ ຊິແມ່ນໄປໜ້າຈັກແມ່ນນະ ພຸ້ນ ມາແຕ່ເມືອງ. ກໍຈົນບໍ່ຢາກວິດເດ້ ຄັນຫາບອກລົດ ຢູ່ບ່ອນອະນຸສິດນີ້ ມີລົດໄຖລົດຫຍັງຫຼາຍແຖວເມືອງອາດສະພອນນະ. ອັນນັ້ນພີ່ນ້ອງ ລົດໄຖຫຼາຍ ເພາະວ່າສ່ວນຫຼາຍກໍເຂົາຈະເອົາລົດໄຖມາໃນເມືອງນະ. ເຂັມມານີ້ນະ ນ້ຳມັນນີ້ນະ ເຂັມໄປຕາຍບໍ່ແນ່ ບໍ່ ແບ້ກໍຍັງອອກມາຫົນທາງເນາະ ໃນເມືອງ ມັນໄດ້ຫຍອກໄປອີກໄດ໋. ອັນນີ້ທົ່ງນາບ້ານຫີນສິ່ວພີ່ນ້ອງ ກວ້າງແທ້ກວ້າງວ່າ ເຂົາເຈົ້າຫາກະດຳ ບາງຄົນກະແລ້ວແລ້ວ ບາງຄົນກະຍັງເດ້. ເບິ່ງເນາະ ທົ່ງນາເຂົາເຈົ້າກວ້າງ ກວ້າງໜຶ່ງ ກວ້າງອີ່ຫຼີພີ່ນ້ອງ. ເສັ້ນທາງບ້ານເຂົາເຈົ້າກໍເປັນເສັ້ນທາງດຳພີ່ນ້ອງເອີຍ. ພຸ້ນແຫຼະ ຄືເສັ້ນທາງບ້ານນາທົມພີ່ນ້ອງເອີຍ. ເສັ້ນທາງເຂົາເຈົ້າເສັ້ນທາງງາມ ເສັ້ນທາງບ້ານນາທົມ ເປັນທາງແດງພີ່ນ້ອງເອີຍ. ຜູ້ເລີມີຜູ້ສາວຜູ້ບ່າວເຊີ ຍອມໂລດແຫຼະ ທາງເຂົ້າບ້ານນະ ຍອມຕັ້ງແຕ່ຕອນເຂົ້າບ້ານພຸ້ນໂລດນະ. ຮອດຕະຫຼາດແລ້ວພີ່ນ້ອງ ເຂົາເຈົ້າຂາຍໝາກຫຸ່ງ ຂາຍຜັກ ຕະຫຼາດອາດສະພອນ ມີໝາກແຕງພ້ອມ. ອັນນີ້ແມ່ນຂະໜົມເນາະ ຂະໜົມ ແຊບໄປເລີຍເນາະ. ຂະໜົມມັນກໍມີຫວານ ມີກະປຸ້ນ ພີ່ນ້ອງ ກໍຫຼາຍໆເລີຍເດ້. ຕະຫຼາດອາດສະພອນ ຂາຍຢູ່ໃນຕະຫຼາດນີ້. ຂ້ອຍສັ່ງນ້ຳປັ່ນພີ່ນ້ອງ ນ້ຳປັ່ນອາໂວຄາໂດ ຢາກກິນໂຕນີ້ເດ້ ນີ້ໂຕນີ້ແຫຼະ. ເພິ່ນຂາຍກັນຫຼາຍອັນຢູ່ເດ້ພີ່ນ້ອງເອີຍ. ຫາກຄິດຢາກມັກອາໂວຄາໂດແຮງ ເພິ່ນເວົ້າວ່າຈອກໜຶ່ງ 25 ແຕ່ກະຊິຕໍ່ເອົາຈອກ 20 ພັນ ເພິ່ນເວົ້າວ່າມີຈອກ 20 ພັນອີກ ຈອກ 20 ພັນກໍມີ ໝາກນັດເພິ່ນ ກໍໜ້າແຊບຢູ່ພີ່ນ້ອງ. ສາມໄມ້ 10 ສາມໄມ້ 10 ກຳລັງແຊບໆ ແມ່ຄ້າກຳລັງຈ້ຳແລ້ວ. ໂອ້ຍ ອັນນີ້ໄຂ່ພີ່ນ້ອງ ໄຂ່ຈັກຊິແມ່ນໄມ້ເທົ່າໃດ ປະມານ 10 ບາດນີ້ ຂະໜົມພ້ອມ. ຕະຫຼາດເຊົ້າຢ້ານປະມານມື້ອື່ນນະ ເປັນວັນຈັນເນາະພີ່ນ້ອງ. ອັນນີ້ເຂົາເພິ່ນຂາຍຢູ່ແຖວໃນຕະຫຼາດ ຂາຍຢູ່ທາງໃນແລ້ວແຖວນີ້ນະ. ໂອ້ ໄດ້ຊື້ໝາກແຕງມາໃຫ້ແມ່ເຖົ້າກ່ອນ ຊື້ເອົາໝາກແຕງກັບໝາກແຕງຂາວເນາະ. ຖົງເທົ່າໃດນີ້ນະ? ຖົງ 20 ພຸ້ນ ສີ່ໜ່ວຍເນາະ ສີ່ໜ່ວຍ 20 ພັນພີ່ນ້ອງ. ເພາະວ່າແມ່ເຖົ້າເພິ່ນລາວຄະລຳ